ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະໃຫ້ບັນດາທ່ານມາຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີເປີດກອງປະຊຸມຄົບຄະນະກຳມະການປົກຄອງແຂວງ ຄັ້ງທີ 1 ຊຸດທີ 10. ກອງປະຊຸມຄະນະກຳມະການປົກຄອງແຂວງຜົ້ງສາລີເປີດກວ້າງຄັ້ງທີ 1 ຊຸດທີ 10 ໄດ້ເປີດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 23 ມີນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ. ເຂົ້າຮ່ວມກອງປະຊຸມມີບັນດາທ່ານຄະນະກຳມະການປົກຄອງແຂວງ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ຫ້ອງວ່າການສະພາປະຊາຊົນແຂວງ, ລັດວິສາຫະກິດ, ແຂກເຊີນ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນໄດ້ເຜີຍແຜ່ມະຕິກອງປະຊຸມຂອງລັດຖະບານສະໄໝສາມັນ ສະບັບເລກທີ 03/ລບ ລົງວັນທີ 10 ມີນາ 2026, ເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟ, ເຜີຍແຜ່ຂໍ້ກຳນົດຂອງຄະນະກຳມະການປົກຄອງແຂວງ ສະບັບເລກທີ 30/ຂປຂ ລົງວັນທີ 2 ກຸມພາ 2026 ວ່າດ້ວຍການມອບແບບແຜນວິທີເຮັດວຽກຂອງຄະນະກຳມະການປົກຄອງແຂວງຊຸດທີ 10, ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງຄະນະກຳມະການປົກຄອງແຂວງ, ຜ່ານແຜນການຈັດສັນງົບປະມານຂອງແຂວງປະຈຳປີ 2026 ແລະ ການຈັດສັນໂຄງການລົງທຶນຂອງລັດປະຈຳປີ 2026 ກ່ອນສະເໜີສະພາປະຊາຊົນຮັບຮອງ, ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຄຸ້ມຄອງການອອກໃບຕາດິນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານອຳນວຍຄວາມສະດວກດ້ານການຄ້າປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດບັນດານິຕິກຳໃຕ້ກົດໝາຍຂອງແຂວງໃນໄລຍະຜ່ານມາ, ຜ່ານຮ່າງຂໍ້ກຳນົດຂອງຄະນະກຳມະການປົກຄອງແຂວງວ່າດ້ວຍກົດລະບຽບຄຸ້ມຄອງຕົວເມືອງບຸນເໜືອ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ປະກອບຄຳເຫັນໃສ່ບັນດາເອກະສານທີ່ສະເໜີຂຶ້ນຢູ່ໃນກອງປະຊຸມແລ້ວ ພ້ອມກັນຮັບຮອງເອົາ. ມອບບັດສະມາຊິກພັກໃຫ້ຄະນະພັກຮາກຖານພະແນກການເງິນແຂວງຜົ້ງສາລີ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 20 ມີນາ 2026 ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ. ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂອງເຂດເສດຖະກິດຂັ້ນແຂວງ, ມີສະຫາຍ ສຸວັນທອນ ສຸລິໄຈ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກການເງິນແຂວງຜົ້ງສາລີ, ມີຄະນະພັກ, ມີຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ກວດກາແຂວງ, ຕະຫຼອດຮອດສະມາຊິກພັກສຳຮອງ ແລະ ສົມບູນພາຍໃນພະແນກເຂົ້າຮ່ວມ. ໃນພິທີ, ຄະນະຈັດຕັ້ງພິທີໄດ້ສະເໜີກ່າວຈຸດປະສົງ, ພ້ອມນີ້ທາງຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການມອບບັດສະມາຊິກພັກສົມບູນທີ່ຄົບຕາມມາດຕະຖານຂອງຄະນະປະຈຳພັກແຂວງ ສະບັບເລກທີ 1871/ຂພຂ ລົງວັນທີ 23 ທັນວາ 2025. ໃນນີ້ຄະນະປະຈຳຕົກລົງເຫັນດີມອບບັດສະມາຊິກພັກໃຫ້ຄະນະພັກຮາກຖານ ພະແນກການເງິນແຂວງ ຈຳນວນ 15 ສະຫາຍ, ຍິງ 8 ສະຫາຍ. ຂຶ້ນມອບບັດສະມາຊິກພັກໂດຍສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຂຶ້ນກ່າວຮັບໂດຍບັນດາສະຫາຍຜູ້ທີ່ໄດ້ຮັບບັດສະມາຊິກພັກຕາມລຳດັບ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ປະທານໄດ້ໂອ້ລົມຕໍ່ສະມາຊິກພັກທີ່ໄດ້ຮັບບັດໃນຄັ້ງນີ້ ເພື່ອຢັ້ງຢືນເຖິງນະນາມຂອງສະມາຊິກພັກສົມບູນທີ່ດີເດັ່ນ, ສາມາດເຮັດສຳເລັດໜ້າທີ່, ມີຄວາມບໍລິສຸດສັດຊື່ຕໍ່ປະເທດຊາດ, ຕໍ່ປະຊາຊົນ, ຈົງຮັກພັກດີຕໍ່ອຸດົມການຂອງພັກ, ເປັນແບບຢ່າງທີ່ດີຕໍ່ການປະຕິບັດກົດລະບຽບຂອງພັກ ແລະ ກົດໝາຍຂອງລັດ, ຮັບປະກັນເຮັດໃຫ້ພາຍໃນພັກມີຄວາມປອດໄພ, ເຂັ້ມແຂງ, ໜັກແໜ້ນ, ຍົກສູງບົດບາດ ແລະ ຄວາມສາມາດນຳພາຂອງພັກໃນເງື່ອນໄຂພັກກຳອຳນາດ, ເປັນການປັບປຸງທັດສະນະຫຼັກໝັ້ນ, ອຸດົມການ, ແນວຄິດ ແລະ ການກະທຳຂອງຖັນແຖວສະມາຊິກພັກໃຫ້ມີຄວາມໜັກແໜ້ນ. ພາຍຫຼັງໄດ້ຮັບບັດສະມາຊິກພັກ, ຕ້ອງໄດ້ຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ. ຄະນະໂຄສະນາອົບຮົມເມືອງຈັດພິທີປາຖະກະຖາວັນສ້າງຕັ້ງ ພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ. ພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ຄືວັນທີ 22 ມີນາ 2955 ຫາວັນທີ 22 ມີນາ 2026 ແລະ ວັນຄຽດແຄ້ນຂອງປະຊາຊົນລາວ, ນັກຮົບເສຍອົງຄະ ແລະ ເສຍຊີວິດເພື່ອປະເທດຊາດຄົບຮອບ 80 ປີ ຄືວັນທີ 21 ມີນາ 1946 ຫາວັນທີ 21 ມີນາ 2026 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 19 ມີນາ 2026 ນີ້ ທີ່ສະໂມສອນໃຫຍ່ຂອງເມືອງໃໝ່ ແຂວງຜົ້ງສາລີ ໂດຍໃຫ້ກຽດເປັນປະທານຂອງສະຫາຍ ພົນທະວີ ໄຊມົນຕີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ. ເຂົ້າຮ່ວມຮັບຟັງມີບັນດາທ່ານກຳມະການໃນຄະນະປະຈຳພັກ, ກຳມະການພັກເມືອງ, ຄະນະພັກ, ຄະນະບັນຊາ ປກສ, ປກສ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ປະທານ, ຮອງປະທານອົງການຈັດຕັ້ງມະຫາຊົນ, ຕະຫຼອດຮອດບັນດາທ່ານພະນັກງານລັດຖະກອນ, ສະມາຊິກພັກ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນວາລະ ທ່ານ ທອງຄູນ ໄຊຍະຄອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ຂຶ້ນຜ່ານມູນເຊື້ອວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ເຊິ່ງແມ່ນວັນໜຶ່ງທີ່ສຳຄັນໃນປະຫວັດສາດລາວ, ເປັນວັນທີ່ພວກຈັກກະພັດລ່າເມືອງຂຶ້ນ ໄດ້ສ້າງໂຊກຊະຕາກຳໃຫ້ແກ່ປະຊາຊົນລາວ, ເຊິ່ງທ່ານໄດ້ຍົກໃຫ້ເຫັນສະພາບການ ແລະ ການກະກຽມການຕໍ່ສູ້ດ້ານຕ້ານພວກລ່າເມືອງຂຶ້ນຝຣັ່ງຂອງໜ່ວຍພັກທ່າແຂກ ແລະ ເຫດການການຕໍ່ສູ້ຢ່າງພິລະອາດຫານຂອງທະຫານ ແລະ ປະຊາຊົນຢູ່ເມືອງທ່າແຂກ. ພ້ອມທັງຍົກໃຫ້ເຫັນເຖິງບົດບາດ, ຄວາມໝາຍ, ຄວາມສຳຄັນຂອງບັ້ນຮົບປ້ອງກັນຕົວເມືອງທ່າແຂກຢ່າງພິລະອາດຫານ. ຈາກນັ້ນ, ສະຫາຍ ພົນທະວີ ໄຊມົນຕີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ. ເຊິ່ງທ່ານໄດ້ຍົກໃຫ້ເຫັນກ່ຽວກັບການກະທຳກຳເນີດ, ທາດແທ້ ແລະ ອຸດົມການ ກໍຄືຜົນງານການນຳພາຂອງພັກປະຊາຊົນປະຕິວັດລາວໃນຕະຫຼອດໄລຍະ 71 ປີທີ່ຜ່ານມາ, ເຊິ່ງແມ່ນອົງການຈັດຕັ້ງທີ່ເປັນກອງນຳໜ້າ ແລະ ເປັນຕົວແທນແຫ່ງສິດຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ທີ່ໄດ້ນຳພາປວງຊົນລາວທັງຊາດ ດຳເນີນພາລະກິດປ່ຽນແປງໃໝ່, ກໍ່ສ້າງ ແລະ ຂະຫຍາຍລະບົບປະຊາທິປະໄຕປະຊາຊົນ ແລະ ສ້າງປະຖົມປັດໄຈໃຫ້ແກ່ການກ້າວຂຶ້ນສັງຄົມນິຍົມເທື່ອລະກ້າວ, ເຊິ່ງທ່ານໄດ້ເລົ່າຄືນເຫດການປະຫວັດສາດອັນພົ້ນເດັ່ນ ນັບແຕ່ປີ 1893 ທີ່ຈັກກະພັດລ່າເມືອງຂຶ້ນແບບເກົ່າໄດ້ເຂົ້າມາຍຶດຄອງລາວເປັນຫົວເມືອງຂຶ້ນ. ປະຊາຊົນລາວຖືກກົດຂີ່ຂູດຮີດຢ່າງໜັກໜ່ວງ ແລະ ປ່າເຖື່ອນ ຈຶ່ງໄດ້ພາກັນລຸກຮືຂຶ້ນຕໍ່ຕ້ານເອກປົກຄອງຂອງພວກລ່າເມືອງຂຶ້ນແບບເກົ່າຢ່າງອົງອາດກ້າຫານເປັນຂະບວນການຕໍ່ເນື່ອງ. ປີ 1930 ປະທານໂຮຈິມິນໄດ້ສ້າງຕັ້ງພັກຄອມມູນິດອິນໂດຈີນຂຶ້ນ ເພື່ອນຳພາຂະບວນການຕໍ່ສູ້ຂອງປະຊາຊົນຢູ່ອິນໂດຈີນ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ. ປີ 1934 ອົງຄະນະພັກແຄວ້ນລາວກໍໄດ້ຮັບການສ້າງຕັ້ງຂຶ້ນ. ເມື່ອມີພັກນຳພາການຕໍ່ສູ້ຂອງປະຊາຊົນນັບມື້ນັບໄດ້ຮັບໄຊຊະນະເປັນກ້າວໆ, ພັກເຂົາໄດ້ເດັດດ່ຽວນຳພາປວງຊົນລາວລຸກຮືຂຶ້ນຍຶດອຳນາດ, ຍາດເອົາອຳນາດການປົກຄອງໃນທົ່ວປະເທດ, ປະກາດຄວາມເປັນເອກະລາດຂອງປະຊາຊົນຕໍ່ໂລກ. ມາຮອດວັນທີ 22 ມີນາ ປີ 1955 ກອງປະຊຸມໃຫຍ່ສ້າງຕັ້ງພັກປະຊາຊົນປະຕິວັດລາວຈຶ່ງໄດ້ໄຂຂຶ້ນ ໂດຍເອີ້ນຊື່ວ່າພັກປະຊາຊົນລາວ. ປະທານໄກສອນ ພົມວິຫານ ໄດ້ຖືກເລືອກຕັ້ງເປັນເລຂາຊີ້ນຳສູນກາງ, ເລຂາທິການໃຫຍ່, ພ້ອມທັງໄດ້ວາງແຜນດຳເນີນງານຂອງພັກ 12 ຂໍ້ ເປັນໂຄງການການເມືອງສະບັບທຳອິດ ເພື່ອແນໃສ່ເຮັດລ້ອນໜ້າທີ່ໃນໄລຍະໃໝ່, ກາຍເປັນແນວທາງກູ້ຊາດຕ້ານຈັກກະພັດຜູ້ຮຸກຮານ. ຈຸດປະສົງການຈັດຕັ້ງໂຄສະນາປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ຄືວັນທີ 22 ມີນາ 1955 ຫາວັນທີ 22 ມີນາ 2026 ແລະ ວັນຄຽດແຄ້ນຂອງປະຊາຊົນລາວ, ນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ຄືວັນທີ 21 ມີນາ 1946 ຫາວັນທີ 21 ມີນາ 2026 ໃນຄັ້ງນີ້ ແມ່ນເພື່ອເປັນການຫວນຄືນມູນເຊື້ອ ແລະ ລະນຶກເຖິງເຫດການສຳຄັນທາງດ້ານປະຫວັດສາດ ເປັນຕົ້ນມູນເຊື້ອ ແລະ ໄຊຊະນະອັນຍິ່ງໃຫຍ່ຂອງປະຕິວັດ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 71 ປີ. ການຕໍ່ສູ້ຢ່າງພິລະອາດຫານຂອງນັກຮົບປະຕິວັດ ແລະ ປະຊາຊົນບັນດາເຜົ່າ ເພື່ອພາລະກິດປະຕິວັດ ທັງເປັນການໂຄສະນາສຶກສາອົບຮົມໃຫ້ພະນັກງານສະມາຊິກພັກໄດ້ຮັບຮູ້ເຂົ້າໃຈ ແລະ ສາມາດເສີມຂະຫຍາຍມູນເຊື້ອປະຕິວັດຂອງພັກຂອງຊາດລາວ, ມູນເຊື້ອການຕໍ່ສູ້ອັນພິລະອາດຫານຂອງບັນ ດາຜູ້ນຳຂອງພັກ ແລະ ແນວລາວຮັກຊາດ ເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດຢ່າງກວ້າງຂວາງທົ່ວເຖິງ ແລະ ທັງເປັນການລະນຶກເຖິງຄຸນງາມຄວາມດີ ແລະ ນ້ຳໃຈເສຍສະຫຼະອັນສູງສົ່ງຂອງບັນດານັກຮົບປະຕິວັດ ກໍຄືປະຊາຊົນລາວ. ກໍຄືປະຊາຊົນລາວບັນດາເຜົ່າທີ່ໄດ້ອຸທິດຢາດເຫື່ອນ້ຳຕາ, ເລືອດເນື້ອ ແລະ ຊີວິດ ເພື່ອພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ນອກນັ້ນຍັງໄດ້ຈັດພິທີມອບຮັບຫຼຽນກາລະນຶກ 70 ປີ. ພະແນກການເງິນແຂວງຜົ້ງສາລີມອບໃບຍ້ອງຍໍ. ພິທີມອບໃບຍ້ອງຍໍຂອງສອງອົງການຈັດຕັ້ງມາສະຫະພັນແມ່ຍິງ, ສະຫະພັນກຳມະບານ ແລະ ພະນັກງານລັດຖະກອນຂອງພະແນກການເງິນແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 20 ມີນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ຕຶກສຳນັກງານປົກຄອງແຂວງ ໂດຍການເປັນປະທານຂອງທ່ານ ສຸວັນທອນ ສຸລິໄຈ ຫົວໜ້າພະແນກການເງິນແຂວງຜົ້ງສາລີ. ເຂົ້າຮ່ວມມີບັນດາທ່ານຮອງຫົວໜ້າພະແນກການເງິນແຂວງ, ຫົວໜ້າຂະແໜງ, ຮອງຂະແໜງ, ຕະຫຼອດຮອດພະນັກງານລັດຖະກອນພາຍໃນພະແນກເຂົ້າຮ່ວມ. ໃນພິທີໄດ້ກ່າວຈຸດປະສົງ, ຈາກນັ້ນທ່ານ ທອງສະຫວັນ ອິນທະແສງ ຮອງຫົວໜ້າພະແນກການເງິນແຂວງ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການມອບໃບຍ້ອງຍໍຜູ້ທີ່ມີຜົນງານດີເດັ່ນ ສະບັບເລກທີ 986/ສກລ ລົງວັນທີ 5 ມິຖຸນາ 2025. ໃນນີ້ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຕົກລົງເຫັນດີ ມອບໃບຍ້ອງຍໍໃຫ້ແກ່ບຸກຄົນຂອງພະແນກການເງິນແຂວງຜົ້ງສາລີ ລວມທັງສາຍຕັ້ງຈຳນວນ 119 ທ່ານ, ຍິງ 42 ທ່ານ ໃນການເຄື່ອນໄຫວວຽກງານກຳມະບານໄລຍະ 5 ປີ ແລະ ການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ແຕ່ປີ 2021 ຫາ 2024. ຜ່ານຂໍ້ຕົກລົງວ່າດ້ວຍການມອບໃບຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນ ສະບັບເລກທີ 29/ສຍຄ ລົງວັນທີ 15 ມັງກອນ 2026. ໃນນີ້ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ ຕົກລົງເຫັນດີ ມອບໃບຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນ ຈຳນວນ 56 ສະຫາຍ ເນື້ອໃນຂໍ້ແຂ່ງຂັນ 3 ດີ ປະເພດ 1 ແລະ ປະເພດ 2 ແຕ່ປີ 2023 ຫາ 2024 ຂອງສະມາຊິກສະຫະພັນແມ່ຍິງແຂວງ ແລະ ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍສັນລະເສີນໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນ ໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາແຂວງຜົ້ງສາລີ ປະຈຳປີ 2024 ສະບັບເລກທີ 01/ຄສຂຍ ລົງວັນທີ 21 ກຸມພາ ປີ 2025. ໃນນີ້ເຈົ້າແຂວງຕົກລົງເຫັນດີມອບໃບຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນ, ຄຸນງາມຄວາມດີ, ວຸດທິເຫື່ອແຮງ ແລະ ສະຕິປັນຍາ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາແຂວງຜົ້ງສາລີ ປະຈຳປີ 2024 ຈຳນວນ 76 ທ່ານ, ຍິງ 33 ທ່ານ. ມອບໃບຍ້ອງຍໍດັ່ງກ່າວໂດຍທ່ານ ສຸວັນທອນ ສຸລິໄຈ ຫົວໜ້າພະແນກການເງິນແຂວງຜົ້ງສາລີ ແລະ ທ່ານ ທອງສະຫວັນ ອິນທະແສງ ຮອງຫົວໜ້າພະແນກການເງິນແຂວງ ຂຶ້ນກ່າວຮັບໂດຍບັນດາທ່ານຜູ້ທີ່ມີຜົນງານດີເດັ່ນຕາມລຳດັບ. ໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ສຸວັນທອນ ສຸລິໄຈ ຫົວໜ້າພະແນກການເງິນແຂວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາທ່ານທີ່ຍາດໄດ້ຜົນງານຫຼາຍດ້ານໃນໄລຍະທີ່ຜ່ານມາ, ພ້ອມທັງແນະນຳບາງບັນຫາ ເປັນຕົ້ນແມ່ນໃຫ້ກຳແໜ້ນແນວທາງມະຕິຄຳສັ່ງ, ລະບຽບກົດໝາຍໃຫ້ໜັກແໜ້ນ, ໃຫ້ເລິກເຊິ່ງ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃຫ້ຖືກຕ້ອງ ແລະ ມີຄວາມປະສິດທິພາບສູງ, ກຳແໜ້ນພາລະບົດບາດໜ້າທີ່ ແລະ ສິດຂອງອົງການຈັດຕັ້ງຂອງຕົນ, ກຳແໜ້ນພາລະບົດບາດໜ້າທີ່ ແລະ ສິດຂອງຕົນ, ຕັ້ງໜ້າຄົ້ນຄວ້າປະດິດສ້າງເປັນແຜນການ, ແຜນງານ, ດຳເນີນງານ, ກຳນົດເປັນຂອງການ, ຊອກຫາແຫຼ່ງທຶນ, ມອບຄວາມຮັບຜິດຊອບຕິດພັນກັບການມອບສິດໃຫ້ຄະນະ, ໃຫ້ບຸກຄົນ ແລະ ນຳພາອ້າຍນ້ອງພະນັກງານໃນຄວາມຮັບຜິດຊອບຂອງຕົນ ຈັດຕັ້ງປະຕິບັດໃຫ້ເກີດດອກອອກຜົນຕົວຈິງ ແລະ ບັນລຸຕາມແຜນທີ່ວາງໄວ້. ເພີ່ມທະວີຄວາມຮັບຜິດຊອບດ້ານການເມືອງ, ຄວາມຮັບຜິດຊອບຕໍ່ໜ້າທີ່ວຽກງານ ແລະ ຍົກສູງຈິດໃຈຮັກຊາດ ແລະ ພັດທະນາ, ຍົກສູງນ້ຳໃຈຮັບໃຊ້ຊາດ, ເຮັດວຽກອັນໃດຕ້ອງເຮັດດ້ວຍໃຈ, ດ້ວຍເຫື່ອແຮງ, ມີຄວາມພະຍາຍາມອົດທົນ ແລະ ເຮັດດ້ວຍຄວາມຮັບຜິດຊອບເປັນເຈົ້າການ ແລະ ບໍ່ເຮັດເພື່ອຕົນເອງເທົ່ານັ້ນ, ຕ້ອງເພື່ອລວມໝູ່ ແລະ ສັງຄົມ, ໂດຍຄຳນຶງເຖິງຜົນປະໂຫຍດຂອງປະເທດຊາດ, ລວມໝູ່ ແລະ ບຸກຄົນ, ຕ້ອງສືບຕໍ່ຊຸກຍູ້ການນຳໃຊ້ລະບົບດິຈິຕອນເຂົ້າໃນການຈັດເກັບລາຍຮັບໃຫ້ເຂັ້ມງວດ ເພື່ອຄວາມໂປ່ງໃສ ແລະ ຫຼຸດຜ່ອນຊ່ວງຫ່ວງການຮົ່ວໄຫຼຂອງງົບປະມານ. ພະນັກງານການເງິນຕ້ອງຖືເອົາຄວາມຊື່ສັດເປັນທີ່ຕັ້ງ, ຕ້ອງບໍລິການປະຊາຊົນ ແລະ ຜູ້ປະກອບການດ້ວຍຄວາມຍິ້ມແຍ້ມແຈ່ມໃສ ແລະ ຖືກຕ້ອງຕາມລະບຽບກົດໝາຍ. ໃນຈຸດນີ້ຂໍໃຫ້ພະນັກງານທຸກຄົນປ່ຽນທັດສະນະຄະຕິຈາກຜູ້ຄຸ້ມຄອງມາເປັນຜູ້ບໍລິການ, ຕ້ອງອຳນວຍຄວາມສະດວກໃຫ້ແກ່ຜູ້ປະກອບການ ແລະ ປະຊາຊົນດ້ວຍນ້ຳຍິ້ມແຍ້ມແຈ່ມໃສ ແລະ ຖືກຕ້ອງຕາມລະບຽບກົດໝາຍ. ຝຶກອົບຮົມໂຄງການສ້າງຄວາມເຂັ້ມແຂງທັກສະການນຳໃຊ້ເຄື່ອງມື ICT ໃຫ້ພະນັກງານເມືອງບຸນເໜືອ. ຕອນເຊົ້າວັນທີ 23 ມີນາ 2026 ນີ້ ທີ່ຫ້ອງປະຊຸມສູນ ICT ຫ້ອງການສຶກສາທິການ ແລະ ກິລາ ທາງພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຈັດຝຶກອົບຮົມໂຄງການສ້າງຄວາມເຂັ້ມແຂງທັກສະການນຳໃຊ້ເຄື່ອງມື ICT ໃຫ້ພະນັກງານເມືອງບຸນເໜືອ ໂດຍການເປັນປະທານຂອງທ່ານ ຈະເລີນ ແສນສຸລິນ ຫົວໜ້າຂະແໜງເຕັກໂນໂລຊີ ແລະ ວັດທະນະທຳ, ມີບັນດາທ່ານນັກວິທະຍາກອນ, ບັນດານັກສຳມະນາກອນເຂົ້າຮ່ວມ. ໃນພິທີ ທ່ານ ຈະເລີນ ແສນສຸລິນ ຫົວໜ້າຂະແໜງເຕັກໂນໂລຊີ ແລະ ວັດທະນະທຳ ໄດ້ກ່າວຈຸດປະສົງບາງຕອນ. ທ່ານໄດ້ກ່າວວ່າ, ປັດຈຸບັນການນຳໃຊ້ ICT ເປັນເຕັກໂນໂລຊີທີ່ທັນສະໄໝ ແລະ ກ້າວໜ້າປະເພດໜຶ່ງ, ເຊິ່ງມີບົດບາດສຳຄັນໃນຊີວິດປະຈຳວັນ ເພື່ອຊ່ວຍສະຕິປັນຍາ ແລະ ມັນສະໝອງຂອງມະນຸດ, ເຊິ່ງໄດ້ຖືກນຳໃຊ້ເປັນເຄື່ອງມືໃນການຄົ້ນຄວ້າວິໄຈ, ການຄວບຄຸມກົນຈັກ, ຄຸ້ມຄອງບໍລິຫານລັດ, ການຄ້າ, ການເງິນ, ການບໍລິການ, ການສຶກສາ, ສາທາລະນະສຸກ ແລະ ອື່ນໆ. ເປັນລະບົບທີ່ໝັ້ນຄົງ, ມີປະສິດທິພາບ, ມີຄວາມຊັດເຈນ ແລະ ວ່ອງໄວທັນການ. ເວົ້າລວມ, ເວົ້າສະເພາະການນຳພາກລັດແຂວງ ກໍໄດ້ເລັງໃສ່ພັດທະນາຊັບພະຍາກອນມະນຸດ ແລະ ການສ້າງພື້ນຖານໂຄງລ່າງ ສຳລັບການຄົ້ນຄວ້າ, ພັດທະນາ ແລະ ນຳໃຊ້ເຕັກໂນໂລຊີ ແລະ ການສື່ສານເຂົ້າໃນແຜນພັດທະນາເສດຖະກິດສັງຄົມຂອງແຂວງ ໄດ້ກາຍເປັນບາດກ້າວກະໂດດໃໝ່ ໃຫ້ແກ່ການສ້າງປະຖົມປັດໄຈຕົ້ນຕໍເພື່ອພັດທະນາວຽກງານເຕັກໂນໂລຊີ ແລະ ການສື່ສານຢູ່ແຂວງພວກເຮົາ. ເລີ່ມຈາກນັ້ນເປັນຕົ້ນມາ, ຄະນະພັກ ແລະ ຄະນະພະແນກເຕັກໂນໂລຊີ ແລະ ການສື່ສານ ໄດ້ຊີ້ນຳນຳພາສະມາຊິກພັກ, ພະນັກງານລັດຖະກອນພາຍໃນພະແນກ ຜ່ານຜ່າຄວາມຫຍຸ້ງຍາກນານາປະການ, ຈັດຕັ້ງປະຕິບັດໜ້າທີ່ໃໝ່ໜັກໜ່ວງ ແລະ ມີກຽດທີ່ພັກລັດມອບໝາຍ. ມາເຖິງປັດຈຸບັນ, ວຽກງານເຕັກໂນໂລຊີ ແລະ ການສື່ສານຢູ່ແຂວງ ແລະ ຂັ້ນເມືອງ ໄດ້ຮັບການປັບປຸງ ແລະ ພັດທະນາຢ່າງເປັນລະບົບ ເພື່ອເປັນເສນາທິການໃຫ້ແກ່ແຂວງ ແລະ ເມືອງໃນການຄຸ້ມຄອງບໍລິຫານລັດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຄ້າ, ການເງິນ, ການບໍລິການ, ການສຶກສາ, ສາທາລະນະສຸກ, ການເຜີຍແຜ່ຂ່າວສານ, ການຮ່ວມມືກັບສາກົນ, ພາກພື້ນ ແລະ ອື່ນໆ ໃນທົ່ວແຂວງໃຫ້ເຂັ້ມແຂງ. ຈາກນັ້ນ, ນັກວິທະຍາກອນໄດ້ຜັດປ່ຽນນຳສະເໜີການນຳໃຊ້ໂປຣແກຣມທົ່ວໄປ ເຂົ້າໃນການຈັດຕັ້ງປະຕິບັດວຽກງານ, ຍົກລະດັບການນຳໃຊ້ເຄື່ອງມື ICT, ການນຳໃຊ້ເຄື່ອງມື AI ຂັ້ນພື້ນຖານ, ເຕັກນິກການນຳໃຊ້ຄອມພິວເຕີໃຫ້ມີຄວາມປອດໄພໃນຍຸກດິຈິຕອນ, ຄວາມຈຳເປັນຂອງອິນເຕີເນັດ ແລະ ວິທີການຕິດຕັ້ງລະບົບເຄືອຂ່າຍພາຍໃນ ເພື່ອໃຊ້ອຸປະກອນ ແລະ ຂໍ້ມູນຮ່ວມກັນ. ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ໃນການຝຶກອົບຮົມຄັ້ງນີ້ຈະໄດ້ດຳເນີນເປັນເວລາ 5 ວັນເຕັມ, ແຕ່ວັນທີ 23 ຫາ 27 ມີນາ 2026 ຈຶ່ງຈະສຳເລັດ. ຕໍ່ໄປຈະໃຫ້ບັນດາທ່ານມາຟັງຂ່າວພະຍາກອນອາກາດປະຈຳວັນທີ 23 ມີນາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກພັດປົກຄຸມພາກເໜືອ ແລະ ກະແສລົມຕາເວັນອອກພັດປົກຄຸມພາກກາງ, ພາກໃຕ້, ເຊິ່ງຈະເຮັດໃຫ້ອາກາດຍັງຈະເຢັນໃນຕອນກາງຄືນຫາຕອນເຊົ້າ ຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ສ່ວນຕອນບ່າຍ ອາກາດຈະຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 23 ມີນາ 2026 ຫາເວລາ 7 ໂມງຂອງວັນທີ 24 ມີນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງຄື ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່. ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ. ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 14 ຫາ 32 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 16 ອົງສາ, ອຸນຫະພູມສູງສຸດຂອງວັນນີ້ 30.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 0.1 ມິນລີແມັດ, ເມືອງຜົ້ງສາລີ 2.2 ມິນລີແມັດ, ເມືອງຍອດອູ 0.4 ມິນລີແມັດ, ເມືອງບຸນໃຕ້ 0.2 ມິນລີແມັດ, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ອາກາດໜາວໃນກາງຄືນຫາຕອນເຊົ້າ, ເຊິ່ງອາດຈະມີຜົນກະທົບຕໍ່ສຸຂະພາບ, ໂດຍສະເພາະເດັກນ້ອຍ ແລະ ຜູ້ສູງອາຍຸ. ຂໍໃຫ້ຮັກສາສຸຂະພາບ, ນຸ່ງຫົ່ມໃຫ້ຮ່າງກາຍອົບອຸ່ນຢູ່ສະເໝີ, ພ້ອມທັງຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ທີ່ບັນດາທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ ແລະ ພະຍາກອນອາກາດປະຈຳວັນທີ 23 ມີນາ 2026. ລາຍການຂ່າວພາກນີ້ໝົດພຽງເທົ່ານີ້. ຍິນໄຊ ອ່ານ.